ໂອເຄ ສະບາຍດີເນາະ. ສຳລັບຄລິບນີ້ແມ່ນຈະມາແນະນຳການດາວໂຫຼດ ແລ້ວກໍຕິດຕັ້ງພ້ອມກັບແຄກເນາະ ໂປຣແກຣມ Power ISO ຕົວນີ້ເນາະ Power ISO. ໂປຣແກຣມ Power ISO ນີ້ແມ່ນໃຊ້ເຮັດຫຍັງໄດ້ແດ່ ແລະ ໃຊ້ເພື່ອຫຍັງເນາະ? ທຳອິດເລີຍກໍຄືແຕກໄຟລ໌ເນາະ ກໍຄືທີ່ເຮົາຮູ້ວ່າໄຟລ໌ຫຼາຍໆອັນທີ່ເຮົາມັກພົບເຈີ ທີ່ເຮົາດາວໂຫຼດມາຈະເປັນ .iso ຫຼື ນາມສະກຸນທີ່ເປັນ ISO ເນາະ ເຮົາຕ້ອງໄດ້ແຕກໄຟລ໌ເນາະ ເຮົາກໍຕ້ອງມີໂປຣແກຣມຕົວນີ້ໃຊ້ແຕກໄຟລ໌ເນາະ. ສອງກໍຄືເຮົາຈະບີບໄຟລ໌ເນາະ ເວລາທີ່ເຮົາມີຂໍ້ມູນຫຼາຍ ແລ້ວກໍເຮົາຈະບີບເປັນໄຟລ໌ໄວ້ເນາະ ອາດຈະບີບເປັນວິນລາ ຫຼືວ່າ ISO ກໍໄດ້ເນາະ. ຕົວຢ່າງຄືຂ້ອຍມີຈັ່ງຊີ້ເນາະ ຕົວນີ້ເປັນໄຟລ໌ຂອງໄດຣເວີເນາະ ສະຄຣິບໄດຣເວີນີ້. ໂອເຄເນາະ ສັງເກດວ່າມັນມີຫຼາຍຈັ່ງຊີ້ ອາດຈະບີບໄປເປັນໄຟລ໌ຂອງ ISO ນີ້ເນາະ ຕົວນີ້ຄືກັນເນາະ. ເຮົາອາດຈະບີບເປັນໄຟລ໌ມັນໄວ້ເນາະ ເປັນໄຟລ໌ຂອງ ISO ເນາະ ກວ່າຈະຂຶ້ນໄດ້ເນາະ ຊ້າເນາະ ISO ເນາະ ຕົວນີ້ເນາະ. ໂອເຄ ຕໍ່ໄປກໍຄື ເຮົາສາມາດໃຊ້ໂປຣແກຣມນີ້ເບີນໄຟລ໌ເຂົ້າໄປໃນແຜ່ນ CD ຫຼື DVD ເນາະ ແລ້ວກໍສາມາດເບີນໄຟລ໌ເຂົ້າໄປໃນ USB ໄດ້ເນາະ. ກໍຄືຕົວຢ່າງ ຕອນນີ້ຂ້ອຍມີໄຟລ໌ Windows 10 ຕົວນີ້ເນາະ Windows 10 2019 ຕົວລ່າສຸດນີ້ ແລ້ວຂ້ອຍຈະເອົາໄຟລ໌ນີ້ເບີນເຂົ້າໃນ USB ຫຼືວ່າເບີນເຂົ້າໄປໃນແຜ່ນເພື່ອຂາຍ ຫຼືວ່າເອົາໄປລົງ Windows ໃນເຄື່ອງອື່ນເນາະ. ຂ້ອຍກໍສາມາດໃຊ້ໂປຣແກຣມ Power ISO ນີ້ເບີນໃສ່ແຜ່ນ ຫຼື ເບີນໃສ່ USB ໄດ້ເນາະ. ໂອເຄ ນອກຈາກນີ້ກໍຍັງມີຫຼາຍເນາະ ຄວາມສາມາດຂອງໂປຣແກຣມຕົວນີ້ເນາະ ມີແຕ່ດາວໂຫຼດມາລອງປະຍຸກໃຊ້ເບິ່ງເນາະ ມັນກໍມີຫຼາຍອັນທີ່ໃຊ້ໄດ້. ໂອເຄ ແລ້ວເຮົາຈະມາເບິ່ງວິທີດາວໂຫຼດພ້ອມກັບຕິດຕັ້ງນຳກັນເລີຍ. ໂອເຄ ສຳລັບດາວໂຫຼດເນາະ ແມ່ນເຂົ້າໄປໃນຕົວນີ້ເລີຍເນາະ ແລ້ວຂ້ອຍຈະປະລິ້ງໂຕນີ້ໄວ້ຢູ່ກອງຄລິບວິດີໂອເນາະ. ສຳລັບລິ້ງດາວໂຫຼດເນາະ ມີແຕ່ຄລິກເຂົ້າໄປໃນລິ້ງປຶບ ມັນກໍຈະເດ້ງມາໜ້າໂຕນີ້ເນາະ ໃຫ້ດາວໂຫຼດເລີຍເນາະ. ໂອເຄ ຫຼັງຈາກມັນເດ້ງເຂົ້າມາປຶບ ຮອດໃນໜ້ານີ້ເນາະ ສັງເກດໂຕບ່ອນດາວໂຫຼດນີ້ເນາະ Power ISO.rar ນີ້ເນາະ ກໍຄືເປັນໄຟລ໌ວິນລາເນາະ ແລ້ວກໍກົດດາວໂຫຼດເນາະ. ຄວາມຈຳຈະມີຢູ່ 7.5 ເມກາໄບເນາະ ບໍ່ໄດ້ຫຼາຍເນາະ ໜ້ອຍດຽວໜຶ່ງ. ໂຕນີ້ຈະເປັນໂຕທີ່ມີແຄກໃຫ້ພ້ອມເນາະ ມີທັງ 32 ແລ້ວກໍ 64 ເລີຍ. ໂອເຄ ຫຼັງຈາກທີ່ມັນໂຫຼດແລ້ວເນາະ ສັງເກດຢູ່ລຸ່ມນີ້ເນາະ ໂຕນີ້ຂ້ອຍໄດ້ໂຫຼດເມື່ອກີ້ໄວ້ແລ້ວເນາະ ແລ້ວຂ້ອຍມາໂຫຼດອີກ ມັນຈຶ່ງມີສອງອັນເນາະ. ໂອເຄ ຫຼັງຈາກນັ້ນກໍຄລິກສາມຈ້ຳນີ້ ແລ້ວກໍ Show in Folder ຂຶ້ນມາເລີຍເນາະ ຫຼືວ່າຈະເຂົ້າໄປໃນ PC ເຮົາຈັ່ງຊີ້ ແລ້ວກໍມາເລືອກດາວໂຫຼດເຊັ່ນດຽວກັນເນາະ ມັນກໍຈະມາ. ໂອເຄ ຫຼັງຈາກທີ່ດາວໂຫຼດມາເປັນໄຟລ໌ວິນລາຈັ່ງຊີ້ແລ້ວ ກໍມາທຳການແຕກໄຟລ໌ເນາະ ຄລິກຂວາ Extract here. ໂອເຄ ແຕກໄຟລ໌ເນາະ ຈະເປັນໂຟນເດີ ແລ້ວດັບເບິນຄລິກເຂົ້າໄປ. ຢ່າງທີ່ນີ້ຂອງຂ້ອຍເປັນ 64 ເນາະ ຂ້ອຍຈະລົງເປັນ 64 ເລີຍ ດັບເບິນຄລິກເຂົ້າໄປ Yes. install ເລີຍ. ຈາກນັ້ນກົດ next. ໂອເຄ ຫຼັງຈາກນັ້ນກໍ close ອອກ. ມັນຈະເຊື່ອມມາທາງເນັດ ບໍ່ເປັນຫຍັງເນາະ ປິດມັນອອກໂລດ ບໍ່ສົນມັນ. ໂອເຄ ແລ້ວກັບມາເບິ່ງໂປຣແກຣມເຮົາ. ໂອເຄເນາະ ມັນຈະເປັນໄຟລ໌ໂຕນີ້ເນາະ Power ISO ເນາະ ແມ່ນໂຕນີ້ເນາະ ບໍ່ແມ່ນໂຕນີ້ເນາະ ເພາະວ່າໂຕນີ້ເປັນໄຟລ໌ທີ່ຂ້ອຍບີບໄວ້ແລ້ວເນາະ. ໂອເຄ ຫຼັງຈາກທີ່ໄດ້ໄຟລ໌ໂຕນີ້ມາເນາະ ກໍດັບເບິນຄລິກເປີດເຂົ້າໄປເລີຍ. ສັງເກດວ່າມັນຈະບອກໃຫ້ແຄກເນາະ ບໍ່ຊັ້ນຈະໃຊ້ໄດ້ພຽງ 30 ວັນເນາະ. ໂຕນີ້ເນາະ enter ໂຕນີ້ປຶບເຂົ້າໄປ ແລ້ວກໍກັບມາທີ່ໂປຣແກຣມເຮົາທີ່ດາວໂຫຼດເມື່ອກີ້ເນາະ ໂຕຄີມັນນີ້ເນາະ. ດັບເບິນຄລິກເຂົ້າໄປ copy ໂຕທີໜຶ່ງນີ້ເລີຍ ຄື name ຄືຊື່ຂອງມັນ username ເຂົ້າໄປ. ໂຕທີສອງຄືລະຫັດ password ມັນນີ້ control C ຄືໂຄດມັນນີ້ເນາະ ໃສ່ເຂົ້າໄປ. ຈາກນັ້ນກໍໂອເຄ ຈາກນັ້ນກໍໂອເຄອີກເທື່ອໜຶ່ງ. ໂອເຄ ຖືວ່າເຮົາໃຊ້ໄດ້ແລ້ວເນາະ ໂປຣແກຣມ Power ISO ໂຕນີ້ ຖືວ່າເຮົາສາມາດໃສ່ເບິ້ນ ຄືທີ່ໄດ້ເວົ້າໄປຫັ້ນໄດ້ແລ້ວເນາະ. ເຮົາຢາກເບິ້ນໄຟລ໌ໄດ້. ໂອເຄ ກໍຄືໂຕນີ້ເນາະ ຈິງມັນຈະມີ ໂອເຄ ດຽວມັນຖາມວ່າຈະເປີດດ້ວຍຫຍັງເນາະ ເປີດດ້ວຍ Power ISO. ໂອເຄເນາະ ກໍຈະປະມານນີ້ເນາະ ເຫັນບໍ່? ຂໍ້ມູນຈະຢູ່ໃນນີ້. ໂອເຄ ໂອເຄ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.